ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສາເຫດໜຶ່ງທີ່ເຮັດໃຫ້ອາເມລິການັ້ນສາມາດເອົາຊະນະເວເນຊູເອລາໄດ້ແບບງ່າຍໆ ນັ້ນກໍຄື ສ່ວນໜຶ່ງແມ່ນເກີດມາຈາກການປະລະໜ້າທີ່ຂອງນາຍທະຫານລະດັບສູງຂອງເວເນຊູເອລານັ້ນເອງທ່ານຜູ້ຊົມ. ໂດຍຫຼັງຈາກທີ່ສະຫະລັດອາເມລິກາປະຕິບັດການທາງການທະຫານສຳເລັດ ໂດຍການຈັບກຸມທ່ານມາດູໂຣ ເຊິ່ງເປັນປະທານາທິບໍດີຂອງເວເນຊູເອລາໄປໄດ້ແລ້ວ, ກໍມີນາຍພົນລະດັບສູງຂອງກອງທັບເວເນຊູເອລາໄດ້ອອກມາເປີດເຜີຍ ແລະ ເປີດໃຈຕໍ່ສຳນັກຂ່າວວ່າ ສາເຫດທີ່ເຮັດໃຫ້ອາເມລິການັ້ນສາມາດຈັບທ່ານມາດູໂຣໄດ້ແບບງ່າຍດາຍນັ້ນ ກໍຍ້ອນວ່າກອງທັບຂອງເວເນຊູເອລາເລືອກທີ່ຈະບໍ່ຕອບໂຕ້ກັບທາງການທະຫານຕໍ່ອາເມລິການັ້ນເອງ. ເຖິງແມ່ນວ່າພວກເຮົາຈະມີຂີດຄວາມສາມາດ ແລະ ມີອຸປະກອນທີ່ທັນສະໄໝທີ່ຈະສາມາດຕອບໂຕ້ອາເມລິກາໄດ້ກໍຕາມ, ພວກເຮົາເລືອກທີ່ຈະຢືນສັງເກດການການເຂົ້າໄປຈັບກຸມທ່ານມາດູໂຣຂອງທະຫານອາເມລິກາແບບງຽບໆແທນ. ມີແຕ່ຊຸດປ້ອງກັນທ່ານມາດູໂຣເທົ່ານັ້ນທີ່ເສຍຊີວິດ 32 ຄົນ, ເຊິ່ງເປັນບໍດີກາດທີ່ມາຈາກປະເທດຄິວບານັ້ນເອງ. ເຫດຜົນທີ່ເຂົາບອກວ່າກອງທັບເວເນຊູເອລາບໍ່ຕັດສິນໃຈຕອບໂຕ້ອາເມລິການັ້ນ ກໍສືບເນື່ອງມາຈາກວ່າ ຖ້າຫາກວ່າມີການຕອບໂຕ້ອາເມລິກາຄືນເຕັມຮູບແບບ, ໝາຍຄວາມວ່າໂຈມຕີອາເມລິກາກັບ ແລະ ເຮັດໃຫ້ກອງທັບອາເມລິກາເສຍຫາຍ, ລວມໄປເຖິງນາຍທະຫານຂອງອາເມລິກາເສຍຊີວິດນັ້ນ, ຢ້ານອາເມລິກາໃຊ້ເລື່ອງນີ້ເປັນເຫດຜົນ ແລ້ວໃຊ້ຂໍ້ອ້າງນີ້ຍົກກອງທັບເຂົ້າມາບຸກໂຈມຕີເວເນຊູເອລາເຕັມຮູບແບບນັ້ນເອງ. ເມື່ອຮອດເວລານັ້ນກໍຈະເຮັດໃຫ້ເກີດຄວາມເສຍຫາຍທີ່ຄາດບໍ່ເຖິງຕໍ່ປະເທດເວເນຊູເອລາກໍເປັນໄປໄດ້, ໂດຍສະເພາະຈະເຮັດໃຫ້ປະຊາຊົນເວເນຊູເອລານັ້ນໄດ້ຮັບຄວາມເດືອດຮ້ອນໜັກໜ່ວງຂຶ້ນກວ່າເກົ່າ. ເພາະສະນັ້ນພວກເຮົາຈຶ່ງຕ້ອງເລືອກສູນເສຍຜູ້ນຳແທນ. ສຸດທ້າຍກໍເຮັດໃຫ້ທ່ານມາດູໂຣຖືກຈັບກຸມໄດ້ໃນເວລາບໍ່ພໍເທົ່າໃດຊົ່ວໂມງແທນ. ແຕ່ຕາມທັດສະນະ ແລະ ມຸມມອງຂອງຂ້າພະເຈົ້ານັ້ນ, ນາຍທະຫານທ່ານນີ້ໜ້າຈະມີການລົມກັນຫຼັງບ້ານກັບກອງທັບຂອງສະຫະລັດອາເມລິກາເປັນທີ່ຮຽບຮ້ອຍແລ້ວ ແລະ ທີ່ສຳຄັນ ໜ້າຈະມີຖົງຂະໜົມຈາກສະຫະລັດອາເມລິກາຫຼາຍສົມຄວນທ່ານຜູ້ຊົມ, ຈຶ່ງສາມາດເຮັດເອົາຫູໄປນາ ເຮັດເອົາຕາໄປໄຮ່ໄດ້. ແຕ່ສິ່ງທີ່ໜ້າສົນໃຈ ແລະ ໜ້າຄິດກໍຄື ທະຫານນັ້ນແມ່ນເປັນຮວກຂອງຊາດ, ໝາຍຄວາມວ່າທະຫານນັ້ນເປັນປ້ອມດ່ານໜ້າ, ມີໜ້າທີ່ປົກປັກຮັກສາປະເທດຊາດໃຫ້ຢູ່ລອດປອດໄພ, ຫຼຸດພົ້ນຈາກສັດຕູພາຍນອກ. ແຕ່ໃນກໍລະນີຂອງເວເນຊູເອລານີ້, ທະຫານກັບປະລະໜ້າທີ່ຂອງຕົນເອງ, ທັງໆທີ່ເປັນໜ້າທີ່ຂອງຕົນແບບ 100% ເຕັມ, ແຕ່ກັບລະເລີຍໜ້າທີ່. ຖ້າຫາກວ່າແຕ່ລະປະເທດມີທະຫານໃນລັກສະນະແບບນີ້ແລ້ວ, ຈະຕ້ອງມີຄວາມລະມັດລະວັງ ແລະ ໝັ່ນກວດກາກອງທັບຂອງປະເທດຕົນເອງໃຫ້ດີ. ພ້ອມກັນນັ້ນກໍຕ້ອງໄດ້ມີການເຂັ້ມງວດກວດຂັນໃນລະບຽບຫຼັກການຂອງທະຫານຢ່າງເຂັ້ມງວດ. ຖ້າບໍ່ດັ່ງນັ້ນແລ້ວກໍຈະເປັນແບບປະເທດເວເນຊູເອລານີ້ແຫຼະທ່ານຜູ້ຊົມ, ທີ່ທະຫານນັ້ນປະລະໜ້າທີ່, ບໍ່ປະຕິບັດຕາມໜ້າທີ່ຂອງຕົນເອງທີ່ໄດ້ຮັບມອບໝາຍ. ເຮັດໜ້າທີ່ບໍ່ສົມກຽດສັກສີກັບຄວາມໄວ້ວາງໃຈຂອງພັກລັດ ກໍຄືປະຊາຊົນຂອງຕົນເອງມອບໝາຍໃຫ້. ເມື່ອຟັງແລ້ວເລື່ອງແບບນີ້ກໍບໍ່ໜ້າເຊື່ອວ່າມັນຈະເກີດຂຶ້ນໄດ້ທ່ານຜູ້ຊົມ. ສະບາຍດີ.